ໃນວັນທີ 24 ກັນຍາ 2025 ທີ່ນະຄອນຫຼວງວຽງຈັນ ສປປ ລາວ, ກະຊວງການເງິນໄດ້ຈັດກອງປະຊຸມຄະນະກຳມາທິການຮ່ວມມືລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງ ສ ເບລາລຸດຊີ ຄັ້ງທີ 4 ໂດຍການເປັນປະທານຮ່ວມຂອງທ່ານ ວົງຄຳແຫງ ວົງທະຈັກ ຫົວໜ້າກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ແລະ ທ່ານ ມິສເຕີ ດິສມິທຣີ ກູລິຊູ ຮອງຫົວໜ້າກົມເສດຖະກິດ ແລະ ການເງິນສາກົນ ທະນາຄານພັດທະນາອາຊີເບລາລຸດຊີ. ມີພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອທົບທວນເນື້ອໃນບົດບັນທຶກກອງປະຊຸມຄະນະກຳມາທິການຮ່ວມມືລາວ-ເບລາລຸດຊີຄັ້ງທີ 3 ພ້ອມທັງປຶກສາຫາລືລົງເລິກບັນຫາລະອຽດຂອງແຕ່ລະພາກສ່ວນທຸລະກິດ ເພື່ອແກ້ໄຂບັນຫາຄົງຄ້າງຕ່າງໆ ແລະ ປຶກສາຫາລືບັນດາມາດຕະການເສີມຂະຫຍາຍການຮ່ວມມືລາວ-ເບລາລຸດຊີໃນຕໍ່ໜ້າ. ເຊິ່ງກອງປະຊຸມໄດ້ປຶກສາຫາລືກ່ຽວກັບຄວາມຄືບໜ້າໃນການຈັດຕັ້ງປະຕິບັດບັນດາສັນຍາ, ບົດບັນທຶກຄວາມເຂົ້າໃຈການຮ່ວມມືລະຫວ່າງ ສປປ ລາວ ແລະ ສ ເບລາລຸດຊີ ໃນຂົງເຂດຕ່າງໆ, ການຜັນຂະຫຍາຍການຮ່ວມມືສອງຝ່າຍໃນເວທີສາກົນ, ການຮ່ວມມືດ້ານນິຕິບັນຍັດ, ສະພາແຫ່ງຊາດ ແລະ ສະມາຄົມມິດຕະພາບຂອງສອງຝ່າຍ. ພ້ອມກັນນັ້ນ, ຍັງໄດ້ປຶກສາຫາລືໃນຂົງເຂດເສດຖະກິດ ແລະ ການຄ້າ, ອຸດສາຫະກຳ, ກະສິກຳ, ການເງິນ ແລະ ການທະນາຄານ, ພະລັງງານ ແລະ ບໍ່ແຮ່, ວິທະຍາສາດ ແລະ ເຕັກໂນໂລຊີ, ການສຶກສາ ແລະ ອີກຫຼາຍຂົງເຂດວຽກງານ.